ໂອເຄທຸກຄົນ ໄດ້ເວລາອອກເດີນທາງແລ້ວ. ດຽວນີ້ກໍ 9 ໂມງເຄິ່ງ ເກືອບ 10 ໂມງ. ທຸກຢ່າງພ້ອມ. ຝົນຕົກໝົດຄືນ ຕອນນີ້ກໍເລີ່ມເຊົາໜ້ອຍໜຶ່ງລະ. ຕາມເບິ່ງແຜນທີ່ເນາະ ຈາກນະຄອນຫຼວງໄປພູຫົວໂລ້ນປະມານ 5 ຊົ່ວໂມງປາຍ ເກືອບ 6 ຊົ່ວໂມງ. ອັນນັ້ນເປັນແຜນທີ່ເວົ້າເນາະ ໄລຍະທາງຂອງເຮົາຕົວຈິງກໍໜ້າຈະປະມານ 7-8 ຊົ່ວໂມງພຸ້ນລະ. ເຮົາກໍຄ່ອຍໆໄປແດ່ ພັກຜ່ອນ ແລ້ວກໍຖ່າຍວິດີໂອໄປນຳ ກໍຈະຊ້າເນາະ. ແລ້ວກໍທາງບໍ່ຮູ້ວ່າທາງເປື້ອນສ່ຳໃດນະ ເພາະວ່າຝົນຕົກຈັ່ງຊີ້ ເຂົາເຈົ້າວ່າທາງຄ່ອນຂ້າງຈະເປື້ອນຢູ່ ແຕ່ກໍຄິດວ່າຈະໂອເຄ. ໂອເຄ ເຈີກັນລະຫວ່າງທາງເດີ ບາຍ. ໂອເຄທຸກຄົນ ຖ້າຜູ້ໃດຢາກໄປພູຫົວໂລ້ນຈາກນະຄອນຫຼວງວຽງຈັນ ແຕ່ບໍ່ຮູ້ທາງໄປ ຄືກ່ອນອື່ນຕ້ອງຫາຂີ່ລົດສາຍໃຕ້ກ່ອນເນາະ. ຄືຖ້າໄປຮອດຂີ່ລົດສາຍໃຕ້ຈະບໍ່ມີວັນຫຼົງທາງແນ່ນອນ ເພາະວ່າຈາກນັ້ນໄປກໍຄືໄປຕາມເສັ້ນທາງເລກທີ 13 ໃຕ້ໄປຊື່ໆ ຈົນໃກ້ຊິຮອດປາກຊັນເນາະ ປະມານ 52 ກິໂລແມັດກ່ອນຮອດປາກຊັນ ມັນຈະມີທາງແຍກໄປທາງເບື້ອງຊ້າຍມືເນາະ ແລ້ວກໍໄປຕາມນັ້ນເລີຍ. So as for the road condition, it's gonna be like this, as you can see here. So after you leave the city center, the first bit is going to be a muddy road because it's still under construction. And then after a while, it gets better and better until you reach the dividing road that takes you to Xaysomboun. Then on, it's gonna be mostly like 70% dirt road, and during the rainy season, it's gonna be a little bit challenging, so please be careful. ໂອ້ ສະພາບຄືຝົນຕົກ ປຽກໝົດເລີຍ. ມັນຕົກຕັ້ງແຕ່ເຊົ້າພຸ້ນນະ ຕົກມາຕະຫຼອດທາງເລີຍ. ໂອ້ ສູ້ໆໆໆ ລົດຫັ້ນນະ ໂສ້ມັນແຂງໂພດນະ. ຖ້າໄປເຫັນກະລາລົດ ອາດຈະເຫັນເຂົາເຈົ້າແບບເຮັດໃຫ້ມັນຍາກໜ້ອຍໜຶ່ງ ມັນໄປຍາກໜ້ອຍໜຶ່ງ ມັນຟືດອະ. ໂອເຄທຸກຄົນ ເດີນທາງຕໍ່. ອ້າວ ໃສ່ອັນນີ້ກ່ອນ ມັນຄືວ່າຟືດໆເວີຍ. ໂອເຄທຸກຄົນ ຫຼັງຈາກເດີນທາງມາເກີນ 2 ຊົ່ວໂມງ ສຸດທ້າຍເຮົາກໍມາຮອດທາງແບ່ງເນາະ ຕາມທີ່ປ້າຍບອກເນາະ ໄປທາງຊ້າຍມື ໄປໄຊສົມບູນ ແລ້ວກໍໄປຊື່ໆ ໄປປາກຊັນ ບໍລິຄຳໄຊ ຫຼືໄປທາງໃຕ້. ໂອເຄທຸກຄົນ ຄືເຮົາໄດ້ແຍກຈາກເສັ້ນທາງເລກທີ 13 ໃຕ້ເນາະ ເຮົາແຍກເຂົ້າໄປທາງໄຊສົມບູນ. ຫົນທາງກໍປະມານນີ້ທຸກຄົນ ກໍຄ່ອນຂ້າງແບບບໍ່ຄ່ອຍດີປານໃດ ຖ້າວ່າທຽບກັບທາງຫຼວງຫັ້ນນະ ແຕ່ມັນຄ່ອນຂ້າງຈະງຽບ ຄືບໍ່ມີລົດຜ່ານຫຼາຍຫັ້ນນະ. ອັນນີ້ມັກແບບນີ້. ອັນນີ້ກໍຈະເປັນແມ່ນ້ຳເລິກເນາະ ອັນນີ້ຂົວນ້ຳເລິກ. ຄືຕະຫຼອດເສັ້ນທາງຈາກນະຄອນຫຼວງວຽງຈັນມາທຸກຄົນເນາະ ໄປທາງພາກໃຕ້ນະ ເສັ້ນທາງເລກທີ 13 ໃຕ້ນະ. ອັນນີ້ຮູ້ສຶກພູມໃຈ ແລ້ວກໍຮູ້ສຶກນ້ອຍໃຈໜ້ອຍໜຶ່ງທີ່ແບບ ເປັນຫຍັງການພັດທະນາຄືມາຢູ່ທາງພາກໃຕ້ພີ້ໝົດນະ ທາງພາກເໜືອບໍ່ຄ່ອຍຈະມີເລີຍ. ຖ້າວ່າທາງພາກເໜືອມີເສັ້ນທາງງາມແບບນີ້ນະ ຊີວິດຄືຈະດີຂຶ້ນຫຼາຍກວ່ານີ້ໂອ. ຄືບາງເທື່ອຫັ້ນ ເຮົາກໍຢາກໄປຫັ້ນມານີ້ເນາະ ແຕ່ວ່າເຫັນຫົນທາງຫັ້ນມັນເປື້ອນ ເປື້ອນຈົນແບບທໍ້ໃຈເລີຍທຸກຄົນ. ບັດລົງມາທາງໃຕ້ເປັນຫົນທາງກວ້າງງາມດີແທ້ວ່າ ແບບ ກໍບໍ່ຊ່າງວ່າ ຫຼືວ່າເປັນນຳເຈົ້ານາຍສ່ວນຫຼາຍນະ ຈະເປັນຄົນທາງໃຕ້ໝົດເນາະ. ຢ່າງເຊັ່ນ ທ່ານໄກສອນກໍເປັນຄົນເມືອງໄກສອນ ສະຫວັນນະເຂດ, ທ່ານຄຳໄຕ ສີພັນດອນກໍເປັນຄົນປາກເຊຊີ້ນະ. ສ່ວນຫຼາຍເພິ່ນກໍລົງໄປພັດທະນາທາງພຸ້ນໝົດ ແລ້ວຄົນເໜືອບໍ່ຄ່ອຍຈະມີ. ກໍເລີຍແບບ ອັນນັ້ນອາດຈະເປັນເຫດຜົນບໍ ອັນນີ້ກໍບໍ່ຮູ້ແຫຼະ ຫຼືວ່າອາດຈະເປັນນຳພູມສັນຖານບໍ ເພາະວ່າທາງເໜືອຄັນວ່າຂຶ້ນໄປມັນຈະມີພູມີຜາເນາະ ແຕ່ວ່າທາງໃຕ້ມັນຄ່ອນຂ້າງຈະພຽງຫັ້ນນະ ບໍ່ຮູ້ເລີຍ. ທຸກຄົນ ຄືທາງນີ້ມັນຈະເປັນທາງຜ່ານພູເຂົາຄວາຍ ຄືຄ້າຍໆຄືແບບປ່າສະຫງວນແຫ່ງຊາດປະມານນີ້ແຫຼະ ຄືມັນບໍ່ມີບ້ານຄົນ ແບບດົນໆຈະເຫັນບ້ານເທື່ອໜຶ່ງ. ບາງເທື່ອໄປເປັນ 100 ກິໂລແມັດກໍຍັງບໍ່ມີບ້ານຄົນ ຈະເປັນແຕ່ປ່າໄມ້ພູເຂົາທຳມະຊາດໂຄດງາມ. ຄືຄວາມຈິງເຮົາກໍຢາກຈອດຖ່າຍຮູບ ຫຼືວ່າບິນໂດຣນ ແຕ່ເຮົາກໍຂີ້ຢ້ານຫັ້ນນະ ເພາະມັນງຽບເກີນຫັ້ນນະ. Okay folks, so basically we are going through this Phu Khao Khwai National Biodiversity Conservation Area, which is one of the most beautiful natural reserve in Laos. In my opinion, I think this has got to be the most beautiful road trip I've ever done in Laos in terms of natural beauty. As you can see here, all those big trees and jungles and the emptiness is like miles and miles without seeing any house or villages along the way, unlike any other trips that I've done in Laos. Here is super quiet, very empty, very peaceful. Honestly, a little bit eerie. As you can see here, you can barely see any vehicle passing by. I was tempted to stop and take photos or videos or at least flying drone, but I was scared because I was all by myself. And as we all know that Xaysomboun used to be one of the most notorious places in Laos. A few years back, there was some conflict went on for a long time. You know, there was some fighting between unidentified armed group and the Lao People's Army, so it was quite dangerous back then. Even though now everything has settled down a lot, but it's good to be careful. So I always make sure to stop when I'm close to villages. ໂອເຄທຸກຄົນ, Welcome to Xaysomboun Province. ຍິນດີຕ້ອນຮັບເຂົ້າສູ່ແຂວງໄຊສົມບູນທຸກຄົນ. ຄືຕະຫຼອດໄລຍະທາງຕັ້ງແຕ່ເສັ້ນທາງແບ່ງຈາກເລກທີ 13 ມານີ້ນະ, 95% ຈະເປັນທາງດິນແດງແບບນີ້ເລີຍທຸກຄົນ. ຖ້າວ່າຝົນຕົກນີ້ກະຈະລຳບາກເຕີບແບບນີ້ນະ, ດີແຕ່ຝົນບໍ່ຕົກ. Take a look, we are closer to Anuwong District. Welcome to Anuwong District. So we are only 30 kilometers away to Phu Hua Lon. So we are making it. Almost there. Not yet. Very exhausted, but very happy. I love the nature. This is probably one of the most beautiful road I've ever been to. Seriously, the nature here is amazing. Like, oh my God, like jungle after jungle. It's so empty. It's probably one of the least populated provinces in Laos, I think. ຄືທຳມະຊາດໃນແຂວງໄຊສົມບູນນີ້ຍົກໃຫ້ເລີຍ 10 ເຕັມ 10 ບໍ່ຫັກຈັກຄະແນນ ຄືໂຄດງາມເລີຍ. ມັນເປັນແຂວງທີ່ແບບບໍ່ມີປະຊາກອນຫຼາຍນະ, ມັນມີແຕ່ພູຜາປ່າໄມ້ ໂຄດງາມແບບສຸດຍອດເລີຍ. ອັນນີ້ມັກຂະໜາດເລີຍ. ຫົນທາງກໍໂອເຄຢູ່, ມັນເປັນດິນແດງ ແຕ່ມັນກໍບໍ່ມີຂຸມຫຼາຍປານນັ້ນຫັ້ນນະ. ເຫັນບໍ່? ເຂົາເຈົ້າກຳລັງໄຖນາຢູ່ຫັ້ນ ໂຄດງາມ. ອເຄທຸກຄົນ ສຸດທ້າຍເຮົາກໍມາຮອດເມືອງອະນຸວົງ ຫຼັງຈາກເດີນທາງມາຫຼາຍກວ່າ 8 ຊົ່ວໂມງ. ຄືຕອນມາຮອດຫັ້ນປະມານ 6 ໂມງເຄິ່ງ ແລ້ວເຮົາກໍມີບັນຫາໃນການຊອກຫາທີ່ນອນ ເນື່ອງຈາກບໍ່ໄດ້ຈອງໄວ້ລ່ວງໜ້າເນາະ ແຕ່ວ່າສຸດທ້າຍເຮົາກໍໄດ້ທີ່ພັກເນາະ. ແລ້ວຕອນເຊັກອິນຫັ້ນບໍ່ໄດ້ຖ່າຍຫຍັງເລີຍ ຄືແບບເມື່ອຍສຸດຄວາມເມື່ອຍ ແລ້ວກໍຫິວເຂົ້າພໍແຮງ ກໍເລີຍແບບເຊັກອິນແລ້ວກໍເຂົ້າໄປນອນເລີຍຫັ້ນນະ. ອັນນີ້ກໍຈະເປັນແຜນທີ່ທຸກຄົນ ອັນນີ້ເປັນແຜນທີ່ເມືອງອະນຸວົງເນາະ. ມັນມີສະຖານທີ່ທ່ອງທ່ຽວມີຫຍັງແດ່ ກໍມີສວນສາທາລະນະເຈົ້າອະນຸວົງ, ວັງນ້ຳຂຽວ ອັນທີ່ເວົ້າມາ ລາວຈະອະທິບາຍໃຫ້ຟັງວ່າເປັນຫຍັງຄືບໍ່ໃຫ້ຂໍ້ມູນຜິດ ກັບພູເບ້ຍເນາະ. ເຂົາເຈົ້າມີລົດໃຫ້ເຊົ່າເດ້ທຸກຄົນ ລົດຈັກໃຫ້ເຊົ່າ ວາຍຟາຍກໍມີ. ອັນບໍ່ມີເງິນສົດສະແກນຈ່າຍກໍໄດ້. ລາຄາຫ້ອງກໍຈະປະມານນີ້ເນາະ 200,000 250,000. ສະບາຍດີ. ເບິ່ງທຸກຄົນ ບັນຍາກາດດີໆ ມັກເລີຍແບບນີ້ນະ. ໂອເຄ ຊອກຫຍັງກິນກ່ອນ. ຊ່ວງນີ້ 10 ໂມງແລ້ວ ກິນເຂົ້າເຊົ້າກ່ອນເຢີ. ມັນອາກາດດີ ຝົນຕົກ ແລ້ວທຸກຢ່າງຂຽວງາມ ແລ້ວກໍມັນບໍ່ຮ້ອນນະ ຄືເຮົາຢູ່ໃນແບບຈຸດຄ່ອນຂ້າງຈະສູງ ກວ່າ 1,200 ແມັດຈາກໜ້ານ້ຳທະເລ ກໍຄ່ອນຂ້າງສູງຢູ່ໃດ໋. ມື້ວານຕອນຂີ່ລົດມາແບບຈາກຊະນະສົມບູນຂຶ້ນມາ ກໍແບບຂຶ້ນພູຫັ້ນນະ ແລ້ວມັນງຽບປານຜີປ່າຊ້າອີ່ຫວ່າໄດ້ຫວາ. ອັນນີ້ກໍຊື່ເຮືອນພັກເນາະ ຊື່ພູຜາໝອກ ແບບນີ້ເລີຍ. ນີ້ເປັນຄິວລົດທຸກຄົນ. This is the bus station, mini bus station. ຜູ້ໃດຈະໄປວຽງຈັນກໍຂຶ້ນຢູ່ນີ້ກໍໄດ້ນະ ມັນມີປ້າຍຢູ່ນີ້ ໄປນະຄອນຫຼວງວຽງຈັນ. ຖືວ່າສະດວກແຮງແທ້ເວີຍ. ຕອນມາເຮົາວ່າທາງພຸ້ນເນາະ ອີ່ຫຍັງເຂົ້າໄປທາງພຸ້ນກ່ອນ. ຄືມັນເປັນເມືອງເອກຂອງອັນແຂວງໄຊສົມບູນ ແລ້ວມັນ ຫ້ອງການລັດຖະບານຫຍັງກໍຢູ່ນີ້ໝົດລະ. ມີແຕ່ຕຶກໃຫຍ່ໆງາມໆ ແຕ່ວ່າບໍ່ມີຄົນທຸກຄົນ. ຄິດເຫັນພາບຢູ່ອັນເມືອງບຸນເໜືອ ຢູ່ແຂວງຜົ້ງສາລີເປັນແບບນີ້ແຫຼະ ແບບເມືອງງາມໆ ແບບເປັນເມືອງໃໝ່ນະ. ແລ້ວຄົນຜົ້ງສາລີເອງກໍອົບພະຍົບໄປຢູ່ເມືອງອັນບຸນເໜືອຫຼາຍ ເພາະວ່າມັນສະດວກຫຼາຍຢ່າງ. ແລ້ວບັດນີ້ມັນ ຫົນທາງກໍກວ້າງງາມ ແລ້ວບໍ່ມີຄົນ ມັນງຽບນະ. ດຽວປະມານຕອນສວຍ ຖ້າຟ້າບໍ່ແດດ ໄດ້ຂຶ້ນໄປພູຫົວໂລ້ນນີ້. ພູຫົວໂລ້ນກໍຈະເລີ່ມຈາກນີ້ລະທຸກຄົນ. ອັນນີ້ຈະແມ່ນໝົດນີ້. ເຫັນໂຕມ້າກຳລັງກິນຫຍ້າຢູ່ຫັ້ນນີ້. ເກີບອັນນີ້ໜ້າຈະບໍ່ໄດ້ ຕ້ອງໄປປ່ຽນເກີບອັນນີ້ຂຶ້ນໄປນະ ເພາະວ່າມັນຝົນຕົກແລ້ວ ເຫັນບໍ່ ຄັນຫົນທາງເປັນແບບນີ້ແລ້ວເປັນ ມີຂີ້ຕົມ. ອັນນີ້ກໍຈະເປັນໜຶ່ງໃນຄລີນິກທີ່ເຫັນຢູ່ເຂດນີ້ນະ. ໂຕໜຶ່ງຢູ່ທາງຫຼັງເຮົາ ຄ່ອນຂ້າງຈະດູດີທັນສະໄໝຢູ່ເດ້. ເຂົາເຈົ້າມີໂຮງໝໍງາມຢູ່ເດ້ນີ້ນະ ງາມໆ. ໄດ້ຢູ່ ໄດ້ຢູ່ເມືອງນີ້ນະ. ຄົນອາດຈະໜ້ອຍ ແຕ່ວ່າເຂົາເຈົ້າມີທຸກຢ່າງ. ທະນາຄານຫຼັກໆກໍຢູ່ນີ້ໝົດເນາະ ທະນາຄານການຄ້າ ທະນາຄານພັດທະນາລາວ ທີ່ເຫັນມື້ວານ ແລ້ວກໍທະນາຄານນ້ອຍແບບອື່ນໆ ຫັ້ນກໍຢູ່ນີ້ໝົດ. ໄດ້ຢູ່. ອາຫານເຊົ້າທຸກຄົນ ເປັນໄຂ່ຈຽວໝູສັບ ຈານໃຫຍ່ແທ້ວະ. ມັນມາພ້ອມກັບນ້ຳຊຸບກັບໝາກເຜັດ. ສ່ວນອັນນີ້ກໍຈະເປັນທິວທັດຂອງເມືອງອະນຸວົງທຸກຄົນ. ຕາມທີ່ເຫັນເລີຍ ມີແມ່ນ້ຳໄຫຼຜ່ານກາງເມືອງ ແລ້ວກໍອ້ອມຮອບດ້ວຍພູຜາປ່າໄມ້ ຄືແບບໜ້າຈະເປັນໜຶ່ງໃນສາມເມືອງທີ່ງາມທີ່ສຸດທີ່ນັດເຄີຍເຫັນມາເນາະ. ຫຼັງຈາກຫຼວງພະບາງ ວັງວຽງ ແລ້ວກະອັນນີ້ແຫຼະ ໜ້າຈະເປັນເມືອງທີ່ງາມທີ່ສຸດ. ນັດຄິດວ່າເປັນເມືອງທີ່ຄ່ອນຂ້າງມີສະເໜ່ທຸກຄົນ ຄືທຳມະຊາດງາມ ແລ້ວກະມັນບໍ່ແອອັດນະ ເບິ່ງແລ້ວສະບາຍຕາ. ແຂວງໄຊສົມບູນຕັ້ງຢູ່ທາງພາກກາງຂອງລາວເນາະ ໂດຍທັງໝົດມີຫ້າເມືອງດ້ວຍກັນ ໄດ້ແກ່ເມືອງອະນຸວົງ ເຊິ່ງເປັນເມືອງຫຼັກເລີຍ, ຕາມດ້ວຍເມືອງຫົມ, ເມືອງທ່າໂທມ, ເມືອງລ່ອງແຈ້ງ ແລະ ເມືອງລ່ອງຊານ. ໂດຍປະຊາກອນທັງໝົດຈະມີຢູ່ປະມານ 115,000 ຄົນ ແລະ ປະມານ 30,000 ຄົນຈະຢູ່ໃນເມືອງອະນຸວົງ ແລະ ແຈກຈ່າຍຕາມໝູ່ບ້ານຕ່າງໆ. ແຂວງໄຊສົມບູນເປັນໜຶ່ງໃນບັນດາແຂວງທີ່ມີປະຊາກອນອາໄສຢູ່ໜ້ອຍທີ່ສຸດ. ສາເຫດອາດຈະເປັນເພາະຫ່າງໄກຈາກຕົວເມືອງໃຫຍ່ ແລະ ກໍການເຂົ້າເຖິງຍັງຍາກລຳບາກ ເນື່ອງຈາກສະພາບເສັ້ນທາງທີ່ເປ່ເພຫຼາຍ. ສ່ວນຊົນເຜົ່າທີ່ອາໄສຢູ່ແຂວງໄຊສົມບູນຫຼາຍທີ່ສຸດກໍຄືເຜົ່າມົ້ງເນາະ, ຖັດມາກໍເປັນລາວລຸ່ມ, ຂະມຸ, ຢ້າວ, ໄຕດຳ ແລະ ຊົນເຜົ່າອື່ນໆ. ຄືຕາມທີ່ນັດສັງເກດທຸກຄົນ, ເມືອງອະນຸວົງໜ້າຈະເປັນເມືອງໃໝ່ເນາະ, ເມືອງພັດທະນາໃໝ່ ຫຼືວ່າເມືອງທີ່ກັບມາຟື້ນຟູອີກຄັ້ງນະ. ຄືຕາມທີ່ເບິ່ງຖະໜົນຫົນທາງ, ເຮືອນຊານບ້ານຊ່ອງ, ໂຮງໝໍ, ໂຮງແຮມ, ຕຶກລັດຖະບານ ແມ່ນຕ່າງໆ ຄືຍັງໃໝ່ ຍັງຂາວງາມ. ໜ້າຈະເປັນເມືອງທີ່ແບບເຂົາກັບມາພັດທະນາອີກຄັ້ງ ຫຼັງຈາກທຸກຢ່າງກັບມາເປັນປົກກະຕິເນາະ. ຄືຕາມທີ່ເຮົາຮູ້ຫັ້ນແຫຼະ ແຂວງໄຊສົມບູນເປັນແຂວງຄ່ອນຂ້າງທີ່ຈະບໍ່ປອດໄພເນາະ, ມັນຂຶ້ນຊື່ວ່າເປັນເຂດພິເສດເລີຍຕອນນັ້ນ. ຄືໄລຍະເວລາຫຼາຍປີທີ່ມີການຕໍ່ສູ້ກັນລະຫວ່າງກຸ່ມກຳລັງຕິດອາວຸດກັບກອງທັບຂອງລັດຖະບານລາວ, ເຊິ່ງເຮັດໃຫ້ຄົນເສຍຊີວິດຫຼາຍພໍສົມຄວນ. ແລະ ຫຼັງຈາກນັ້ນ 3-4 ປີຫຼັງໆມານີ້ ທຸກຢ່າງກັບມາເປັນປົກກະຕິ ແລະ ເຮັດໃຫ້ຄົນຍ້າຍເຂົ້າມາ ແລະ ກໍເລີຍມີການພັດທະນາຂຶ້ນມາ. ແມ່ ອັນໄປວັງນ້ຳຂຽວໄປທາງນັ້ນບໍ່? ແມ່ນແຫຼະລູກ ໄປວັງນ້ຳຂຽວລູກ ໄປສີ່ແຍກນີ້ນະ ສີ່ແຍກໂຮງໝໍນີ້ນະ ລ້ຽວຂຶ້ນເລີຍ. ໂອເຄ ໂດຍ ຂອບໃຈ. ໂອເຄ ໄປວັງນ້ຳຂຽວ ຕອນແລງເຮົາໄປຫຼິ້ນພູຫົວໂລ້ນກັນ ເພາະມັນຍັງຮ້ອນເດ້ ຢາກໄປອາບນ້ຳຈັກໜ້ອຍຫັ້ນນະ. ອັນນີ້ກໍຫຼຸດອີກມື້ວານນີ້. ໂອ້ຍ ສອງສາມເທື່ອແລ້ວຕອນນີ້ນະ. ດຽວເຫັນກະລາລົດໃຫ້ເຂົາເຈົ້າ ອ້າຍມີນັອດແບບນີ້ບໍ່? ຕົວນີ້ນະ ມັນຫຼຸດມື້ວານ. ໂອເຄ ມັນລົ້ມແລ້ວມັນແຕກ. ໂອເຄ ເທົ່າໃດອ້າຍ? ໂອ້ ຂອບໃຈເດີ. ໂອເຄ thank you. ເພິ່ນບໍ່ເອົາ. ຄົນເບິ່ງ ອັນນີ້ເປັນບັນຍາກາດຕະຫຼອດຫົນທາງມາ ຄືແບບ ໂອ້ຍ ລະສາຍຕາບໍ່ໄດ້ເລີຍທຸກຄົນ ມັນຕ້ອງໄດ້ຈອດໄດ້ແວະ ມັນງາມແຮງ ຄືທຳມະຊາດແຂວງໄຊສົມບູນນີ້ຍົກໃຫ້ເປັນເບີໜຶ່ງເລີຍ. ທຳອິດຕອນໄປອັນຜົ້ງສາລີເນາະ ຄິດວ່າທາງເໜືອເພິ່ນງາມແລ້ວໃດ໋ ແຕ່ວ່າມາຮອດພາກກາງໄຊສົມບູນ ຄືວ່າຍົກໃຫ້ເລີຍ. ບັນຫາກໍຄືມັນໄກໂພດນະທຸກຄົນ ກວ່າຊິມາຮອດນີ້ມັນເມື່ອຍນະ ທາງກໍບໍ່ຄ່ອຍດີນະ. ຄັນມັນຢູ່ມໍ່ແບບແຫຼ່ງທ່ອງທ່ຽວ ແບບບໍ່ໄກຈາກຫຼວງພະບາງປານໃດຊິ ຄົນກໍຊິມາຫຼາຍເອົາ. ງາມໆ ເຫັນບໍ່? ອັນນັ້ນໜ້າຈະເປັນຖ້ຳເຈົ້າອະນຸວົງທີ່ເຫັນຢູ່ແຜນທີ່ນີ້. ວັງນ້ຳຂຽວຢູ່ທາງເໜືອ. Oh my God, it's so pretty and so tempting. I have to stop all the time to take photo. Damn, and it's so quiet. ທ້າຍກໍມາຮອດເນາະ ວັງນ້ຳຂຽວທຸກຄົນ. ຂີ່ລົດຈາກເມືອງອະນຸວົງມາປະມານ 11 ນາທີ. ວ້າວ ເຫັນອິນເຕີເນັດຕະຫຼອດ ສຸດທ້າຍຕົວເອງກໍມາຮອດຈົນໄດ້ເນາະ. ອັນນີ້ຈະເປັນໜຶ່ງໃນສາມແຫຼ່ງທ່ອງທ່ຽວຫຼັກໆຂອງເມືອງອະນຸວົງ ແຂວງໄຊສົມບູນທຸກຄົນ. ຄືຈະເຫັນຢູ່ອິນເຕີເນັດຕະຫຼອດ. ກວ່າຈະມາຮອດຈຸດນີ້ກໍໃຊ້ເວລາຫຼາຍມື້ເນາະ, ຂີ່ລົດມາຫຼາຍກິໂລແມັດ ຫຼາຍຊົ່ວໂມງ. ແຕ່ບໍ່ຜິດຫວັງອີ່ຫຼີ, ມັກແຮງ. ເບິ່ງ ມັນບໍ່ແມ່ນວັງນ້ຳຂຽວທຸກຄົນ, ເປັນວັງນ້ຳຂຸ່ນ ເພາະຝົນຕົກນີ້ ນ້ຳມັນຂຸ່ນໝົດນີ້. ຖ້າຝົນບໍ່ຕົກ ຄິດວ່າຈະອາບນ້ຳຢູ່ຫັ້ນແຫຼະ ເພາະວ່າຜ້າເຊັດມາ, ແຕ່ວ່າມັນຂຸ່ນຈັ່ງຊີ້ ອາບບໍ່ງາມຊີ້ຫັ້ນນະ. ຮ້ານອາຫານເຂົາກໍມີຢູ່ເທິງ. ອັນນີ້ໜ້າຈະເປັນຂອງສ່ວນບຸກຄົນເນາະ, ເຂົາເຈົ້າມີປ້າຍຢູ່ນີ້ນະວ່າຫ້າມເອົາຂອງກິນເຂົ້າໄປ. ນີ້ So no food and drink allowed within the park. They have restaurant in there. Yeah, it's beautiful. ແຕ່ມັນຈະງຽບໜ້ອຍໜຶ່ງ ເພາະວ່າບໍ່ມີຄົນ. ວັນເສົາວັນອາທິດຄົນຈະຫຼາຍ. You know what? I'm very happy. You know, after hours of hours of driving on a very rough road, I finally made it to the destination. Very happy, and I hope you enjoy it too. ໂອເຄທຸກຄົນ, ທາງຫຼັງເຮົາກໍຈະເປັນວິວຂອງພູເບ້ຍເນາະ, ເປັນພູທີ່ສູງທີ່ສຸດຢູ່ປະເທດລາວເນາະ. ເຫັນບໍ່? ມັນມີກ້ອນເມກປົກຢູ່ເທິງຈອມພູຫັ້ນນະ. ຄວາມສູງຢູ່ປະມານ 2,000 ປາຍແມັດຈາກໜ້ານ້ຳທະເລເນາະ, 2,000 ເທົ່າໃດ ດຽວຈະເອົາຂໍ້ມູນຂຶ້ນຢູ່ວິດີໂອໃຫ້ເບິ່ງເນາະ. ສ່ວນອັນນີ້ກໍຈະເປັນທາງໄປເມືອງລ່ອງແຈ້ງເນາະ, ຫົນທາງກໍປະມານນີ້. ສ່ວນອັນນີ້ກໍຈະເປັນອະນຸສາວະລີເຈົ້າອະນຸວົງເນາະ. ເອົາລະ ບັດນີ້ເຈົ້າອະນຸວົງແມ່ນໃຜລະ? ເຈົ້າອະນຸວົງກໍເປັນພະເຈົ້າອົງສຸດທ້າຍຂອງອານາຈັກວຽງຈັນເນາະ ໃນຕົ້ນສະຕະວັດທີ 19 ເທົ່າທີ່ຈື່ໄດ້ຕອນຮຽນມາ. ສະໄໝນັ້ນ ປະເທດລາວໄດ້ແບ່ງອອກເປັນສາມອານາຈັກເນາະ, ໜຶ່ງ ອານາຈັກຫຼວງພະບາງ, ສອງ ອານາຈັກວຽງຈັນ ແລ້ວກໍສາມ ອານາຈັກຈຳປາ ຫຼືວ່າອານາຈັກຈຳປາສັກເນາະ. ສະໄໝນັ້ນອານາຈັກຫຼວງພະບາງຖືວ່າເປັນອານາຈັກທີ່ແບບເຂັ້ມແຂງທີ່ສຸດ ເພາະວ່າມີເຄົ້າເດີມມາຈາກອານາຈັກລ້ານຊ້າງເນາະ. ແຕ່ອານາຈັກວຽງຈັນຕອນນັ້ນຫັ້ນ ສະໄໝລັດຕະນະໂກສິນ ເທົ່າທີ່ຈື່ໄດ້ເນາະ ມາຕີເອົາວຽງຈັນຕອນນັ້ນ ແລ້ວເຮັດໃຫ້ອານາຈັກວຽງຈັນນັ້ນອ່ອນແອ ແລ້ວກະເຈົ້າອະນຸວົງກໍຖືກຈັບເນາະ ເຊິ່ງເພິ່ນເປັນຜູ້ນຳເນາະໃນການຕໍ່ສູ້ຄັ້ງນັ້ນ. ສຸດທ້າຍເພິ່ນກໍໄດ້ເສຍຊີວິດ ແລະ ມັນກໍເປັນນະ ການບັນທຶກປະຫວັດສາດທີ່ແບບລົ້ມເຫຼວເນາະ ຫຼືວ່າສູນຫາຍຄັ້ງຍິ່ງໃຫຍ່ຂອງປະຫວັດສາດລາວ. ຢູ່ວຽງຈັນກໍຈະມີສວນເຈົ້າອະນຸວົງໃຫຍ່ໆ ຮູບປັ້ນເພິ່ນຈະໃຫຍ່ກວ່ານີ້ ແລ້ວກໍມີຫຼາຍບ່ອນ. ອັນນີ້ກໍເປັນໜຶ່ງໃນນັ້ນເນາະ. ໂອເຄ ທຸກຄົນລອງເຂົ້າໄປເບິ່ງ. ງຽບ ງຽບແຮງ. ວ້າວ ມີຂີ້ເຈຍບັກຫຼາຍຕາມພື້ນ ທຸກຄົນໃຫ້ເບິ່ງເດີ. ນີ້ ກໍບໍ່ເລິກປານໃດ. ອັນນີ້ກໍຈະເປັນທາງຂຶ້ນໄປຈຸດຊົມວິວພູຫົວໂລ້ນເນາະ ຂຶ້ນໄປເທິງ. ໄປດີ ໂອເຄ. ດຽວຊື້ນ້ຳເດີ. ເຄ ເອົາ USB ນີ້ແຫຼະ. ເອົາອັນນີ້ແຫຼະ. ທັງໝົດເທົ່າໃດນີ້? ທຸກຄົນ ມາຮອດແລ້ວ ພູຫົວໂລ້ນ. I can't believe it. ໃນທີ່ສຸດເນາະ ຫຼັງຈາກເຫັນອັນໝູ່ກັບເຫັນວິດີໂອທີ່ຄົນອື່ນໂພສລົງຢູ່ໂຊຊຽວມີເດຍ ສຸດທ້າຍຕົວເອງກໍມາຮອດຈົນໄດ້. ງາມ ຖືກໃຈແຮງ ມັກອີ່ຫຼີ ຄືບໍ່ຜິດຫວັງເລີຍ ຕໍ່ໃຫ້ທາງມັນຈະໂຫດຮ້າຍປານໃດກໍຊ່າງ ພໍມາຮອດຈຸດນີ້ແລ້ວມັນແບບ ໂອ້ ສຸດຍອດ ຄືມັນຂຽວງາມດີ ເຫັນບໍ່ທຸກຄົນ? ຈະໃຫ້ເບິ່ງ ຄືແບບ ມັນມີພູເປັນແບບນີ້ ແລ້ວມັນມີແຕ່ຫຍ້າຂຽວນະ ແລ້ວເຫັນອັນມີງົວສອງສາມໂຕຢູ່ລຸ່ມຫັ້ນ ກິນຫຍ້າຢູ່ຫັ້ນນະ ເຫັນບໍ່? ເປັນຕາແພງນະ ຄ້າຍໆຄື Chocolate Hills ຢູ່ປະເທດຟີລິບປິນທຸກຄົນ. ວ້າວ ຄົນເຂົາເຈົ້າຍ່າງຂຶ້ນໄປເທິງ ອັນນັ້ນໜ້າຈະເປັນຈຸດຊົມວິວທີ່ແບບງາມກວ່າໝູ່ລະເບິ່ງ. So happy. And it's so empty. You know, if you come here in the weekend, it's quite busy, according to the shop owner where I bought the drink. ວ້າວ ໂອເຄທຸກຄົນ ກ່ອນອື່ນຕ້ອງສະຫຼອງໜ້ອຍໜຶ່ງ ເບຍລາວ. ຂົມເວີຍ ບໍ່ຄ່ອຍມັກປານໃດເບຍລາວ ກິນອັນນີ້ດີກວ່າ.